ເນາະພີ່ນ້ອງ ຕອນນີ້ທາງອ້າຍແກ້ວເພິ່ນກໍທາເສົາເນາະພີ່ນ້ອງ. ລະວັງ ລະວັງ ລະວັງ. ໜຶ່ງ ສອງ ສາມ ສີ່ ເຈັດ ເຈັດແຜ່ນລະ ເບິດຢູ່ 10 ປາຍແຜ່ນ ເພາະວ່າເຮົາປະກົບເນາະ. ຖ້າປະກົບແລ້ວມັນເນື້ອທີ່ມັນກິນຫຼາຍ. ຂັ້ນຕອນຕໍ່ພີ່ນ້ອງ ບາດນີ້ ເອົາ ໄດ້ບໍ່? ທາງກາງສຸກອີກໜ້ອຍໜຶ່ງ. ເນາະພີ່ນ້ອງ ເປີດພາບມາມື້ນີ້ ປໍ ຄຶ້ມຟ້າຄຶ້ມຝົນພີ່ນ້ອງເນາະ. ໂຕ ພີ່ນ້ອງ ຫັນມາທາງພີ້ພີ່ນ້ອງເນາະ ເຮືອນຊານບ້ານຊ່ອງທາງອ້າຍແກ້ວເພິ່ນເນາະພີ່ນ້ອງ. ຕອນນີ້ກໍ ໂອ້ ມີລວດລາຍລວດມືແລ້ວພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ມາພົບມາພໍ້ນຳກັນຊ່ວງເວລາ 4 ໂມງເນາະພີ່ນ້ອງເນາະ. ຕອນນີ້ກໍແລ້ວໄປຮອດແລ້ວຂັ້ນໜຶ່ງເນາະພີ່ນ້ອງ ຫຼືວ່າແລ້ວເບິດເລີຍບໍ່ ຫຼືວ່າຈັ່ງໃດເນາະ. ໂອ້ ທາງອ້າຍແກ້ວກໍຢູ່ສູງແທ້ນີ້ ບໍ່ມີໃຜຄຶງບັນໄດໃຫ້ເລີຍບໍ່ນີ້? ສະບາຍດີອ້າຍແກ້ວເດີ. ສະບາຍດີ. ນ້ອງເອີຍ ເນາະພີ່ນ້ອງ ຕອນນີ້ທາງອ້າຍແກ້ວເພິ່ນກໍທາເສົາເນາະພີ່ນ້ອງ. ລະວັງ ລະວັງ ລະວັງ. ອັນນີ້ບັນໄດເນາະພີ່ນ້ອງ ແລ້ວກະລູກຕິ່ງ ມີລູກຕິ່ງ ແລ້ວກະສີທະເລເນາະພີ່ນ້ອງເນາະ. ເບິ່ງຂ້າງນີ້ເປັນຈັ່ງໃດ ແລ້ວລະບໍ່? ອໍ ມາເບິ່ງມຸມນີ້ບາດນີ້ພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງເອີຍ? ອໍ ໄດ້ຢູ່ ໄດ້ຢູ່. ສີຟ້າ ຫຼື ສີທະເລນັ້ນແຫຼະເນາະພີ່ນ້ອງເນາະ. ຝົນຊິຕົກແລ້ວພີ່ນ້ອງເອີຍ. ໂທ້ ອັນນີ້ກໍບັນໄດເນາະພີ່ນ້ອງ. ສ່ຳສີເນາະພີ່ນ້ອງ. ທາງອ້າຍແກ້ວກໍເອົາສີຂາວມາທັບໃໝ່ບາດນີ້ເນາະ ເພາະວ່າເມື່ອກີ້ນີ້ມັນຖືກສີຟ້າ. ຂຶ້ນໄປເບິ່ງທາງເທິງກັນເລີຍເນາະ. ສະບາຍດີຊ່າງ. ສະບາຍດີ ສະບາຍດີ ຕອນແລງເປັນຈັ່ງໃດ? ອໍ ໂຕ ໂອ້ ແອ້ມຕົວໃດນີ້? ໂອ້ ຄັນຫ້ອງບໍ່? ໂອ້ ຄັນຫ້ອງ ຄັນຫ້ອງ ເນາະ. ເນາະພີ່ນ້ອງ ກໍຄືຊິຄັນຫ້ອງພີ່ນ້ອງເອີຍ ບາດນີ້. ໂອ້ ຄັນຫ້ອງ ຄັນຫ້ອງ ເຮັດເປັນສອງຫ້ອງເນາະພີ່ນ້ອງ. ໂອ້ ງາມໄປໜຶ່ງເດ້ ສອງຫ້ອງກໍດີໄປໜຶ່ງ. ແປ້ນຄືຊິພໍຢູ່ບໍ່? ແປ້ນນີ້ພໍເນາະ. ບໍ່ພໍກໍຕໍ່ເອົາ. ຢູ່ໄດ້ ບໍ່ມີບັນຫາ. ເຫຼືອອີກຈັກໜ່ອຍ. ມື້ນີ້ແອ້ມແລ້ວບໍ່? ກ່າວວ່າແລ້ວເນາະ. ບັນໄດກໍແລ້ວແລ້ວເນາະ. ບັນໄດ ບັນໄດຍັງແຕ່ມຸງ. ຍັງແຕ່ມຸງບໍ່? ຕອນເຊົ້າ ເຊົ້າ. ອໍ ໂອເຄ ມື້ອື່ນຕອນເຊົ້າພີ່ນ້ອງເອີຍ. ໂອເຄ ໂອເຄ ພໍດີແຫຼະ ຫາມື້ຫາຍາມແລ້ວຮຽບຮ້ອຍພີ່ນ້ອງເອີຍ. ອີກສອງສາມມື້ພໍດີຂຶ້ນ. ແລ້ວກໍ ອັນນີ້ພື້ນນີ້ບໍ່ໄດ້ທາບໍ່? ຕົວນີ້ນີ້ ຕົວນີ້ມັນບໍ່ໄດ້ທາ. ຮະ? ຊິທາເນາະ. ບໍ່ໄດ້ ຍັງຊິທາຢູ່ບໍ່? ເອົາ ພີ່ນ້ອງເອີຍ. ໄປດອກໄຟໄວ້ທາງຫຼັງ. ດອກໄຟບໍ່? ຢູ່ໃສດອກໄຟ? ມີດອກໄຟເດ້ ດອກໄຟ. ເຊເວັ່ນບໍ່ເຫັນ. ແມ່ນໆ ດອກໄຟ ດອກໄຟກໍມືດແລ້ວ ເພາະວ່າຕາເວັນກໍຄຶ້ມ ມື້ນີ້ຝົນຄືຊິຕົກ. ຊິເບິດຈັກແຜ່ນເນາະ. ແຜ່ນນີ້ໜ້າ 20 ບໍ່? ແມ່ນບໍ່? ຮອດບໍ່ໜ້າ 20? 20 ປາຍ. ໂອ້ 20 ປາຍພຸ້ນເດ້ເນາະ. ໃຫຍ່ເຕີບ ໃຫຍ່ເຕີບ. 4 6 8 10 12 20 ເບິດຢູ່ 10 ແຜ່ນເນາະ. ໄດ້ຢູ່ 10 ແຜ່ນ ແຕ່ເບິດຢູ່ ເທິງນີ້ຈະເອົາຫຍັງມາ ໄມ້ແປະ. ຍັງສາມແຜ່ນ. ອໍ ຍັງໂຕນີ້ນຳເນາະ. ແມ່ນ. ແປ້ນມັນຈະແຜ່ນຊະ ແປ້ນຍັງ 15 ແຜ່ນ. ອໍ ຍັງ 15 ແຜ່ນ. ແລ້ວກໍເອົາໂຕນີ້ມາຕໍ່ ອີກ 12 ອີກ 24 ໂອເຄ ພໍດີເດີ ໄດ້ຢູ່ ໄດ້ ພໍຢູ່ ພໍຢູ່ ຖືວ່າພໍຢູ່ພີ່ນ້ອງ. ທາງເທິງນີ້ບໍ່ໄດ້ອັດບໍ່ ຫຼືອັດນີ້ ປ່ອງນີ້? ຮອດຫັ້ນບໍ່? ແລ້ວກໍຈົບເນາະ. ຈົບ. ຫຼືວ່າຊິອັດຂຶ້ນອີກບໍ່ ຫຼືວ່າແນວໃດ? ບໍ່ໄດ້ອັດດອກເນາະ. ເບົາລາວວ່າແອນ. ອໍ ຢ້ານຫາຍໃຈບໍ່ໄດ້ ອັດຫຼາຍຫາຍໃຈບໍ່ໄດ້ເນາະ. ຢ້ານບໍ່ງາມຕໍ່ອີກ. ແມ່ນແຫຼະ ບໍ່ໄດ້ປິດໃສ່. ທາສີກະກັນໄປລະດັບໜຶ່ງເດ້ເນາະ. ແມ່ນ. ກັນນ້ຳ ກັນຝົນ ກັນແດດ ບໍ່ຊຶມ. ມຸງໄປເລື້ອຍໆ. ເຄິ່ງໜຶ່ງແລ້ວພີ່ນ້ອງເນາະ. ເຄິ່ງໜຶ່ງແລ້ວ ໜຶ່ງ ສອງ ສາມ ສີ່ ຫ້າ. ເອົາກັນຫ້າແຜ່ນ. ໄດ້ຫ້າແຜ່ນແລ້ວພີ່ນ້ອງ ເຄິ່ງໜຶ່ງແລ້ວເນາະ ຈັກໜ້ອຍກໍສຳເລັດແລ້ວເນາະ. ກໍຖືວ່າບໍ່ຊ້າເນາະພີ່ນ້ອງ ກໍຄືວ່າໄວເຕີບ ແອມນີ້ກໍໄດ້ ມາໝົດນີ້ ຮະ ຕົກພື້ນດິນແລ້ວ ມືລອຍແລ້ວບໍ່? ບໍ່ຮູ້ລະ ມັນນອນບໍ່ເຈັບຕະປູຈັ່ງໃດ. ຫຼາຍສາເຫດ ໄມ້ເດ້ງກໍອາດເປັນໄປໄດ້ ມັນດອນຕຶ້ງໆ ແມ່ນ ຫຼາຍສາເຫດ ຫຼາຍຢ່າງຫຼາຍແນວ ຫຼາຍຢ່າງຫຼາຍແນວ. ຕອກໄປລອຍແຂນກໍມີສາເຫດ ຂ້ອຍຕອກຫົວລອຍແຂນບໍ່ໄຫວ ຕອກໄປບໍ່ໄດ້ ມືຈ່ອງເລີຍ ຕອກຫົວ ຕອກນ້ຳໝາກຈັບ ແມ່ນ ໆ ຕອກບໍ່ໄດ້ຢຸດບໍ່ໄດ້ເຊົາ ຫ້ວຍ ລອຍແຂນເຂົາ ລອຍແຂນເຂົາ ໄປບໍ່ໄດ້ເລີຍ ແຂນຈ່ອງ. ແຜ່ນທີເທົ່າໃດລະ ເຈັດຫຼືຫົກ? ຮະ? ໜຶ່ງ ສອງ ສາມ ສີ່ ເຈັດ ເຈັດແຜ່ນລະ. ເບິດຢູ່ 10 ປາຍແຜ່ນ ເພາະວ່າເຮົາປະກົບເນາະ ຖ້າປະກົບແລ້ວມັນເນື້ອທີ່ມັນກິນຫຼາຍ. ຕົວບາງຕົວໜາເນາະ ແປ້ນ. ຕົວຂ້ອຍມາຢູ່ເບິ່ງນີ້ເພື່ອແລ້ວ ຫູຂ້ອຍດັບເລີຍ ຫູດັບພໍດີເລີຍເນາະ ຫູດັບຕັບໄໝ້ ໄດ້ຍິນຫຼາຍຫຼັງຄາເຮືອນເຕີບນີ້. ວ້າວ ເຊັດຕະຫຼອດເລີຍ. ແຕ່ເຊັດຕະຫຼອດຫຼາຍ ຫຼາຍສຸດທ້າຍ ຕໍ່ແຜ່ນບໍ່? ໃສ່ຕົວນີ້ກ່ອນ ໃສ່ຕົວນີ້ກ່ອນຈັ່ງຕໍ່ເນາະ. ຊິມ ຕອກໄປຕອກມາກໍຊິມມື. ຄ້ອນຕີທໍລະຍົດເນາະ ຕອກມືເຈົ້າຂອງ. ໂອ້ຍ ຊ່າງເປັນເນາະ. ສ້າງມາດຕະຖານ. ຄ້ອນຕີເລີ່ມເມື່ອຍແລ້ວພີ່ນ້ອງເອີຍ. ນັ້ນແຫຼະ ຕົວນີ້ ຕໍ່ກາງບໍ່? ປະມານ 10 ໂມງ. ຂັ້ນຕອນຕໍ່ໄປໜ້ອຍບາດນີ້ ເອົ້າ ໄດ້ບໍ່? ໄດ້ບໍ່? ໄດ້ ມັນໄດ້ ໄດ້ ມັນມີແບບຢູ່. ແມ່ນ ແມ່ນ. ໂອ້ ປ້າ ພີ່ ຕົກພີ່ຕະປູ ໃສ່ແວ່ນແດ່ເດີພີ່ນ້ອງ ຢ່າ ອັນຕະລາຍຕົວນີ້ນະ ອັນຕະລາຍ. ກຳລັງເອົາຄັນນີ້ ຊຸມເນົາ ຫຼາຍຂັ້ນຕອນ. ໂອ້ ໃສ່ ໃສ່ ໃສ່ເບຍ ໃສ່ເບຍ. ອີກແຜ່ນໜຶ່ງ. ເຮີ້ຍ ໃສ່ແວ່ນ ໃສ່ແວ່ນ. ໃສ່ທີ່ລະໄດ້ ດຽວຕາແຕກ. ລະວິດລິບເຂົ້າຕາເດ້. ຕະຫຼາດນັ້ນ. ເອີ ໂອ້ຍ ສຽວ ສຽວ ໃຄແນ່ແຕ່ຂ້ອຍໃສ່ແວ່ນ. ຢ່າຍິງແຂ້ວກໍແລ້ວກັນ ມັນລິບເຂົ້າແຂ້ວແຕກເດ້. ເອີ ອັດປາກອັດຕາໄວ້. ໃສ່ບໍ່ແຜ່ນໜຶ່ງຂຶ້ນເທິງ ຫຼືວ່າພໍ? ໃສ່ໄດ້ແຜ່ນໜຶ່ງ. ໃສ່ອີກແຜ່ນໜຶ່ງບໍ່? ໂດຍ ໂອເຄ. ບໍ່ໃສ່ກໍໄດ້ນະ ຊ່າງ. ໃສ່ນະ ໃສ່ນະ ໃສ່ນະ. ລອກບໍ່ເຖິງນະເຮົາ. ລະວັງ ລະວັງທາງນັ້ນ ຫຼັບຕາໄວ້ແດ່. ຫຼັບບໍ່ຢູ່. ວັດ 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 ຕີເລີຍ ຕີເລີຍ. ເອົາຫຼືເປົ່າ? ຄ່ອຍໆຕອກ ຄ່ອຍໆຕອກ ດຽວກໍຮູ້. ເອີ ໂອ້ ເອົາເລີຍ ງານດ່ວນ ງານດ່ວນ. ອ້າວ ເລື່ອງສຸດທ້າຍບໍ່ບາດນີ້? ອ້າວ ເປົ່າເລີຍ. ທາງກາງສຸກອີກໜ້ອຍໜຶ່ງ. ຂອບຄຸນເຂົ້າຕາແລ້ວ ຂອບຄຸນເຂົ້າຕາແລ້ວ. ໃສ່ແວ່ນເດີມື້ໜ້າ. ຕອກເລີຍ ຕອກເລີຍ. ເອີ ຂຶ້ນອີກ ເອີ. ໄປໄດ້ທາງແຈນີ້ ຄືປິງປິງຢູ່. ມັນຢູ່ຕະຫຼາດ. ເອົາ. ໃນທີ່ສຸດກໍແລ້ວ ໄວພໍຈົນເຈື່ອເນາະ ພໍດີ ໄວໂພດ ໄວໂພດ ພໍດີ 20 ນາທີ ຂານີ້ຕັ້ງເວລາໄວ້ລະ 20 ນາທີ 20 ນາທີ ແມ່ນ ໂອ້ ຄືໄວແທ້ວະ ໄວເນາະ ໂອ້ ຂ້ອຍຄິດວ່າລະດັບຄ່ຳພຸ້ນໃດ໋ ຂ້ອຍຄິດຄາດວ່າ ຕາຍ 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 ໂອ້ ແລ້ວໄວ ແລ້ວໄວເນາະ ມີແຕ່ວ່າມື້ອື່ນເຮັດອັນນີ້ເນາະ ທາງມຸງຊາຍຄາ ທາງລົງ ທາງບັນໄດ ຢ້ານຝົນພາໃສ່ບັນໄດມັນຫັກມັນດອກເນາະ ນີ້ແຫຼະພີ່ນ້ອງເອີຍ ນີ້ໜ້ອຍເນາະ ອໍ ຕະປູນຳອັນນີ້ພີ່ນ້ອງເອີຍ ມັນອອກຫາກິນເນາະ ເອົາໄປແກງເດີມື້ແລງນີ້ ກະປູ ພີ່ນ້ອງ ໃນທີ່ສຸດກໍແລ້ວເປັນທີ່ຮຽບຮ້ອຍເນາະ ມື້ນີ້ບໍ່ວ່າຊິເປັນເຮັດບັນໄດ ຂັນຫ້ອງ ທາສີ ກໍສຳເລັດເສັດສິ້ນໃນພາຍໃນມື້ດຽວເນາະພີ່ນ້ອງເນາະ ຄົນລະພະແນກ ເຮັດແຕ່ລະພະແນກພີ່ນ້ອງເນາະ ກໍຖືວ່າສຳເລັດເສັດສິ້ນພາຍໃນ 1 ວັນເນາະພີ່ນ້ອງ ຖືວ່າໄວເຕີບພີ່ນ້ອງເອີຍ ບໍ່ວ່າເປັນທາສີກໍຄືວ່າໄວເຕີບ ເພິ່ນກໍແລ້ວ ເພິ່ນກໍເມືອແຕ່ດົນແລ້ວແຫຼະ ເພິ່ນວ່າທາສີກໍໄດ້ເນາະ ແຕ່ວ່າທາງຊ່າງເຮົາກໍເຮັດ ກໍບໍ່ວ່າຊິຂັນຫ້ອງ ຂັນຫ້ອງນີ້ 20 ນາທີເນາະພີ່ນ້ອງ ເມື່ອກີ້ນີ້ບ່າວນ້ອຍຕັ້ງເວລາໄວ້ເນາະ ອັນທາສີບໍ່ຮູ້ເລີຍວ່າຈັກມີເທົ່າໃດ ເພາະວ່າໃນພາຍໃນມື້ໜຶ່ງເນາະພີ່ນ້ອງ ຖືວ່າແລ້ວແລ້ວພີ່ນ້ອງເນາະ ໂຕ ຖືວ່າໂອເຄໄດ້ຢູ່ເນາະພີ່ນ້ອງເນາະ ເຖິງວ່າຊິບໍ່ຫຼູບໍ່ຫຼາກໍຖືວ່າສ່ຳນີ້ກໍ ປ້າ ພີ່ນ້ອງເອີຍ ຖືວ່າສ່ຳນີ້ກໍຖືວ່າສຸດຍອດແລ້ວເນາະ ຄອບຄົວອ້າຍແກ້ວນີ້ກໍໄດ້ພີ່ນ້ອງເນາະ ໄປຊະພີ່ນ້ອງ ພົບພໍ້ກັນມື້ອື່ນເຊົ້າເນາະ ທີ່ເພິ່ນຈະມາເຮັດຊາຍຄານີ້ແຫຼະເນາະ ມຸງບັນໄດເນາະພີ່ນ້ອງເນາະ ດຽວບ່າວນ້ອຍກໍຊິອັບເດດໄປເລື້ອຍໆພີ່ນ້ອງເນາະ ດຽວຕອນແລງບ່າວນ້ອຍກໍຊິເຂົ້າໄປຫາທາງຄອບຄົວອາເບີຍເພິ່ນກ່ອນເນາະ ວ່າເພິ່ນເຊົາໄຂ້ແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.